ເອົາ ເຊີນທ່ານນາງວາລີ ເວດຊະພົງ ເອົາ ເຊີນໄດ້. ຂອບໃຈທ່ານປະທານ. ຂ້າພະເຈົ້າຂໍອະນຸຍາດຖາມທ່ານລັດຖະມົນຕີກະຊວງການເງິນ ໂດຍສະເພາະແມ່ນເລື່ອງເງິນເດືອນພະນັກງານ. ມັນບໍ່ແມ່ນແນວຕິດໜີ້ເນາະທ່ານປະທານ. ເດືອນໜຶ່ງຕ້ອງໄດ້ອັນນັ້ນເບີກເງິນ ຊິມີຄວາມຫຍຸ້ງຍາກສ່ຳໃດກະຢ່າ, ຢາກສະເໜີໃຫ້ກະຊວງການເງິນນີ້ຫາວິທີທາງແກ້ໄຂ. ເພາະວ່າບາງຄົນນີ້ຖ້າກິນແຕ່ເງິນເດືອນ, ບາງຄົນບໍ່ໄດ້ 3 ເດືອນ ເຂົາເຈົ້າຊິຢູ່ແນວໃດ? ໂຕນີ້ນີ້ຍາກສ່ຳໃດກະຕ້ອງແກ້ ແລະ ບໍ່ຄວນມີອີກຕໍ່ໄປ. ໜ້າອາຍຄັກ ອັນສັງຄົມ ບໍ່ແມ່ນຫຍັງດອກເນາະທ່ານປະທານ. ເຈົ້າ ຂໍຂອບໃຈ. ເອົາ ເຊີນອັນນ່າ ເຂດອັນໃດ ຍັງບໍ່ໄດ້ ເຂດ 11 ບໍ່? ເອົາ ເຊີນໄດ້. ຮຽນທ່ານປະທານ ຄະນະປະທານທີ່ເຄົາລົບ, ຂ້າພະເຈົ້າ ອຸດົມ ວົງໄກສອນ ສະມາຊິກສະພາແຫ່ງຊາດ ຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ຂໍອະນຸຍາດມີຄຳຖາມດຽວ ກ່ຽວກັບການອຸດໜູນນ້ຳມັນນີ້ ບໍ່ຮູ້ວ່າລັດຖະບານຈະສາມາດອຸດໜູນໄປໄດ້ດົນປານໃດ ຫຼືວ່າຮອດມື້ໃດເນາະ? ຂໍມີຄຳຖາມນັ້ນ ຂໍຂອບໃຈ. ເອົາ ເຊີນເຂດ 13 ເຊີນ ໄປ ເອົາ ສະເໜີຊື່ຕົວເອງເດີ ເດີ. ບໍ່ ພໍດີ. ໂອເຄ ຂໍຮຽນທ່ານປະທານ ບັນດາທ່ານທີ່ຮັກແພງ, ຂ້າພະເຈົ້າຊື່ ພອນສານ ວິລະເມັງ ສສ 13 ແຂວງສະຫວັນນະເຂດ. ຢາກຂໍມີຄຳຖາມຕໍ່ກະຊວງການເງິນໜ້ອຍໜຶ່ງ ກ່ຽວກັບການເກັບລາຍຮັບເກີນແຜນຢູ່ບັນດາແຂວງຕ່າງໆນີ້. ຂ້າພະເຈົ້າສັງເກດເຫັນວ່າ ໂດຍພື້ນຖານລວມນີ້ກໍຊົມເຊີຍ ແລ້ວກໍເປັນເອກະພາບຕໍ່ກັບການສູ້ຊົນຂອງບັນດາແຂວງ ແລ້ວກໍກະຊວງການເງິນ ແລະ ບັນດາກະຊວງການກ່ຽວຂ້ອງເນາະ. ແຕ່ວ່າຖ້າທຽບໃສ່ທ່າແຮງທີ່ບົ່ມຊ້ອນຂອງບັນດາແຂວງນີ້ ຂ້າພະເຈົ້າຍັງເຫັນວ່າຜ່ານມານີ້ ການວາງຕົວເລກຄາດໝາຍການເກັບລາຍຮັບນີ້ຄ່ອນຂ້າງຢາກຕ່ຳ. ສະນັ້ນເມື່ອຕ່ຳແລ້ວ ຈຶ່ງເຮັດໃຫ້ການເກີນແຜນນີ້ກໍສູງ. ຄັນເມື່ອສູງແລ້ວກໍໄດ້ແລ້ວນີ້ກໍຂໍຈ່າຍ. ຊັ້ນອັນນີ້ນີ້ ສະນັ້ນຕົວເລກທີ່ສະສົມໃຫ້ແກ່ລັດຖະບານນີ້ ກະຊິໄດ້ໜ້ອຍເນາະ. ອີກອັນໜຶ່ງ ປະການໜຶ່ງທີ່ສັງເກດເຫັນວ່າ ປີນີ້ນີ້ເປັນປີທີ່ອັດຕາເງິນເຟີ້ທີ່ສູງ. ສະນັ້ນການເກັບລາຍຮັບຂອງບັນດາແຂວງຈຳນວນໜຶ່ງນີ້ເປັນເງິນຕາຕ່າງປະເທດເນາະ. ສະນັ້ນເມື່ອຄູນເຂົ້າກັບເງິນກີບນີ້ ກໍເຫັນວ່າເປັນຕົວເລກທີ່ສູງຫຼາຍ, ສະນັ້ນຈຶ່ງເຮັດໃຫ້ເກີນແຜນນີ້ອາດຈະສູງ. ສະນັ້ນຕໍ່ກັບບັນຫາໃນນີ້ນີ້ ຂ້າພະເຈົ້າຢາກສະເໜີໃຫ້ລັດຖະບານນີ້ຄົ້ນຄວ້າເບິ່ງທ່າແຮງທີ່ບົ່ມຊ້ອນຢູ່ໃນບັນດາແຂວງຕ່າງໆນີ້ ໃຫ້ມີຕົວເລກຄາດໝາຍນີ້ສູ້ຊົນນີ້ເພີ່ມຂຶ້ນຕື່ມເນາະ. ແລະ ບັນຫາທີສອງ ຢາກສະເໜີກ່ຽວກັບມາດຕະການປະຢັດນີ້ເນາະ, ໂດຍພື້ນຖານລວມກໍເຫັນດີແລ້ວ, ແຕ່ສຳລັບເຂດນະຄອນຫຼວງ ຫຼືວ່າເທດສະບານແຂວງນີ້ ເມື່ອອັນນ່າກຳນົດວ່າ ຄັນຈັດກອງປະຊຸມຢູ່ພາຍໃນນີ້ ຈະບໍ່ມີອັດຕາກິນ ບໍ່ໄດ້ຮັບເງິນອັນນ່າຫຍັງຕ່າງໆເນາະ. ສະນັ້ນນີ້ຈຶ່ງເຮັດໃຫ້ມີເປັນປາກົດການໜຶ່ງທີ່ສວຍໃຊ້ວ່າ ເອົາ ນັ້ນແຫຼະເນາະ ຂອບໃຈເດີ. ເຈົ້າ ທ່ານປະທານ ຂ້າພະເຈົ້າຂໍອະນຸຍາດ ຂ້າພະເຈົ້າມີສີ່ຄຳຖາມ. ຄຳຖາມທີໜຶ່ງແມ່ນຄຳຖາມເກົ່າ ຂ້າພະເຈົ້າຖາມແຕ່ເທື່ອແລ້ວນີ້ ເຮົາມີບໍ່ຄັງແຮເງິນຕາຕ່າງປະເທດ, ແຮຄຳ, ແຮເຂົ້າ, ແຮນ້ຳມັນເຊື້ອໄຟ? ອັນທີສອງແມ່ນອັດຕາເຕີບໂຕ GDP ປີ 2023 ນີ້ຈະໃຫ້ໄດ້ 4.5%. ອັນນີ້ຈະໄດ້ແບບໃດ? ກໍລະນີໃດ? ໄດ້ຫຼືບໍ່? ຈະສູ້ຊົນຄືແນວໃດ? ສາມ ຈະຊ່ວຍຊຸກຍູ້ຜູ້ປະກອບການ ໂດຍສະເພາະແຂວງທີ່ມີແຫຼ່ງທ່ອງທ່ຽວຫຼາຍ. ຂ້າພະເຈົ້າໄປເຫັນຫຼວງພະບາງແລ້ວນ້ຳຕາຢາກອອກນຳ. ຍ້ອນຫຍັງ? ແຕ່ລະບ່ອນເຂົາເຈົ້າຈະປິດວ່າຂາຍເນາະ, ເຊົ່າຂາຍ, ຍ້ອນວ່າເຂົາເຈົ້າບໍ່ມີເງິນໃຊ້ໜີ້ທະນາຄານ. ຕໍ່ກັບບັນຫານີ້ຈະແກ້ໄຂຊ່ວຍເຂົາເຈົ້າຄືແນວໃດ? ອັນທີສາມ ເລື່ອງກຳນົດເຄື່ອງຕ້ອນຂອງຝາກ. ຕົວຢ່າງສິງກະໂປ, ລັດຖະມົນຕີຕ້ອງໄດ້ຮັບຂອງຕ້ອນຈາກຕ່າງປະເທດທີ່ວ່າໄປຢ້ຽມຢາມບໍ່ກາຍ 50 ດອນລາ. ແລ້ວກໍລະນີນີ້ເດ ເຮົາຊິເຮັດແນວໃດບ້ານເຮົາເນາະ? ຊອງບັດເຊີນເຮົາຊິເທົ່າໃດ ຈັກກີບຕໍ່ຊອງເນາະ? ໜຶ່ງດອງຈະຕ້ອງຈັກບັດ? ມັນໜັກໜ່ວງຫຼາຍຕໍ່ກັບບັນຫານີ້ ເພາະວ່າໂດຍສະເພາະພວກມີຕຳແໜ່ງ ເວລາມີຕຳແໜ່ງນີ້ຕ່ຳສຸດ 200,000 ນີ້ບໍ່ໄດ້ ແລ້ວເຮົາຊິເອົາເງິນມາແຕ່ໃສ? ເງິນເດືອນເຮົາອັນ 2 ລ້ານປາຍ 3 ລ້ານ. ອັນນີ້ຂ້າພະເຈົ້າຢາກຍົກຂຶ້ນຄືແນວນັ້ນ. ເຈົ້າ ຂໍຂອບໃຈທ່ານປະທານ. ເອົາ ອັນນ່າ ເຂດ 10 ເອົາ ເຂດ 16 ໃສ່ເດີ ເອົາ ເຊີນ. ຂອບໃຈທ່ານປະທານ. ຮຽນທ່ານປະທານ ຄະນະປະທານ ຂ້າພະເຈົ້າ ນາງ ທັດສະດາພອນ ຈັນທະມາດ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 16 ແຂວງເຊກອງ. ຊົມເຊີຍ ແລະ ທາງລັດຖະບານກໍມີການແກ້ໄຂຫຼາຍຢ່າງ, ແຕ່ຂ້າພະເຈົ້າມີຄຳຖາມໜຶ່ງ ເພາະວ່າໃນແຜນ 2023 ນີ້ ມັນຈະມີອັນນ່າຫ່ວງເນາະ ທີ່ພວກເຮົາຈະຊຳລະໜີ້ສິນ ແລະກະສືບຕໍ່ ແລະກະຊື້ໃໝ່. ຂ້າພະເຈົ້າຂໍຖາມວ່າ ໃນໂຄງການຊື້ໃໝ່ນີ້ ພວກເຮົາຈະນຳໃຊ້ຊື້ອີ່ສັງແດ່? ໃນນັ້ນປາກົດວ່າຜູ້ທີ່ດຳລົງຕຳແໜ່ງມາຮອດປັດຈຸບັນນີ້ ການນຳໃຊ້ຊື້ພາຫະນະນີ້ນະ ເພື່ອປະກອບເຂົ້າໃນຕຳແໜ່ງນີ້ ກະຍັງມີບໍ່? ອັນນີ້ເນາະ ຂໍຂອບໃຈ. ເອົາເຂດ 15 ຊະ 15 ກ່ອນເອົາ. ເຈົ້າ ຂອບໃຈທ່ານປະທານ. ຂ້າພະເຈົ້າຂໍ ຊື່ ແກ້ວລັດຕະນາ ສີຫາວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ. ຂໍຖາມທ່ານລັດຖະມົນຕີ ເພື່ອເປັນການປະກອບສ່ວນເນາະ. ຫວ່າງກີ້ນີ້ທ່ານໄດ້ສະເໜີວ່າ ມາດຕະການໃນການແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນວົງການ ໂດຍສະເພາະແມ່ນການຈັດເກັບລາຍຮັບ. ສະນັ້ນລະ ຟັງບໍ່ທັນແຈ້ງ ຂ້າພະເຈົ້າເລີຍຢາກຖາມວ່າ ມາດຕະການຕໍ່ຜູ້ລະເມີດ ໂດຍສະເພາະໄປຮັບເອົາເງິນມາແລ້ວ ມາໄລ່ລຽງ ແລະ ລົງບັນຊີ ແລະ ໃຫ້ແຈ້ງເສຍໃນສ່ວນທີ່ເຫຼືອນັ້ນ ຂ້າພະເຈົ້າຄິດວ່າມັນເປັນການຜິດກົດໝາຍ. ເພາະວ່າເປັນການຍັກຍອກເອົາຊັບຂອງລັດ ເພາະວ່າເວລາໄປແຈ້ງຕໍ່ບໍລິສັດນັ້ນ ແມ່ນວ່າເຈົ້າຕ້ອງໄດ້ເສຍເທົ່ານັ້ນ ແຕ່ວ່າມາລົງບັນຊີໄດ້ສ່ວນເກີນຫັ້ນ. ຂ້າພະເຈົ້າຄິດວ່າມາດຕະການໂຕນີ້ຄວນເຮັດໃຫ້ເຖິງທີ່ສຸດເນາະ ກໍຄືດຳເນີນຄະດີຕາມກົດໝາຍ. ຂໍຂອບໃຈ. ເອົາ ເຂດ 6 ເຊີນ. ຂໍຂອບໃຈທ່ານປະທານ. ຂ້າພະເຈົ້າ ກໍລະກັນ ພົມມະວົງ ຈາກເຂດເລືອກຕັ້ງທີ 6 ຂໍອະນຸຍາດຖາມທ່ານລັດຖະມົນຕີໜຶ່ງຄຳຖາມ. ເມື່ອກີ້ທ່ານລັດຖະມົນຕີໄດ້ລາຍງານວ່າ ເຮົານີ້ມີເງິນພ້ອມແລ້ວທີ່ຈະປະຕິບັດນະໂຍບາຍໃຫ້ແກ່ຜູ້ທີ່ມີຜົນງານຫັ້ນນະ. ສະນັ້ນແລ້ວມາເບິ່ງຢູ່ໃນບົດລາຍງານແລ້ວແມ່ນ ຕາມມະຕິຂອງສະພາແຫ່ງຊາດແລ້ວມີຢູ່ 4,000 ປາຍ, ແຕ່ປີກາຍນີ້ພວກເຮົາປະຕິບັດໄດ້ແຕ່ 500 ປາຍ. ສະນັ້ນລະແຜນປີ 2023 ນີ້ກໍວ່າມີພຽງແຕ່ 500 ປາຍທ່ານ. ສະນັ້ນທ່ານວ່າເຮົາມີເງິນພ້ອມແລ້ວ ແລະ ເປັນຫຍັງປີ 2022 ເຮົາຈຶ່ງບໍ່ສາມາດປະຕິບັດໄດ້? ອັນນີ້ຢາກຖາມທ່ານລັດຖະມົນຕີວ່າ ສາເຫດມັນຍ້ອນຫຍັງເນາະ? ແລ້ວກໍແຜນຕໍ່ໄປຈຶ່ງວ່າມີພຽງແຕ່ 500 ທ່ານເທົ່ານັ້ນ. ອັນນີ້ຂໍຖາມ, ຂໍຂອບໃຈ. ເອົາ ເຂດ 14 ເຊີນທ່ານປະທານສະພາແຂວງ. ຂໍຂອບໃຈທ່ານປະທານ. ຂ້າພະເຈົ້າ ສີເຮງ ຫອມສົມບັດ ສະມາຊິກສະພາແຫ່ງຊາດ ເຂດ 14 ແຂວງສາລະວັນ ຂໍອະນຸຍາດຊັກຖາມທ່ານລັດຖະມົນຕີກະຊວງການເງິນ ຄຳຖາມດຽວ ນັ້ນກໍຄື ຫວ່າງບໍ່ດົນມານີ້ ທາງກົມສ່ວຍສາອາກອນອອກແຈ້ງການເລກທີ 4273 ລົງວັນທີ 2 ເດືອນ 9 2022 ນີ້ ວ່າດ້ວຍການເກັບອາກອນຈາກຜູ້ຜະລິດ ແລະກະຜູ້ປະກອບການໃນອັດຕາ 7 ຫາ 15 ເປີເຊັນ ໃນສີ່ຫ້າແຂວງພາກໃຕ້ ນັບແຕ່ສະຫວັນນະເຂດລົງໄປ. ຢາກຂໍອະນຸຍາດໃຫ້ທ່ານລັດຖະມົນຕີທົບທວນ ຢາກໃຫ້ກົມກ່ຽວຂ້ອງທົບທວນເບິ່ງຄືນວ່າມັນສອດຄ່ອງກັບວາລະແຫ່ງຊາດແລ້ວຫຼືບໍ່ເນາະ. ຂໍຂອບໃຈທ່ານປະທານ. ເອົາ ເຊີນເຂດ 7 ສີມືຫຼາຍກວ່າໝູ່. ເອົາ ເຊີນເດີ. ເອົາ ຂອບໃຈທ່ານປະທານ. ຂ້າພະເຈົ້າ ຈັດຕະວາ ແກ້ວຄຳເພັດ ສະມາຊິກສະພາເຂດ 7 ມີສອງຄຳຖາມ. ຄຳຖາມໜຶ່ງເນາະ ໂດຍສະເພາະກ່ຽວກັບ ຢູ່ໃນດຳລັດ 558 ກ່ຽວກັບດ່ານສາກົນ ສະເພາະບ່ວງທີ່ມີສະໜາມບິນ ຢູ່ໃນຫັ້ນລະບຸວ່າການບໍລິຫານຕ່າງໆແລ້ວ ມອບໃຫ້ກະຊວງໂຍທາທິການ ແລະ ຂົນສົ່ງ, ແຕ່ດ່ານທີ່ຕິດພັນກັບຊາຍແດນນີ້ ມອບໃຫ້ທ້ອງຖິ່ນ. ແຕ່ມາເບິ່ງສາລະບານກ່ຽວກັບເລື່ອງການຈ່າຍຢູ່ໃນຂອງງົບປະມານຂອງບ່ວງຂອງກະຊວງການເງິນທີ່ມອບໃຫ້ທາງຫ້ອງວ່າການບໍ່ມີ. ຈັ່ງຊັ້ນຊິແກ້ໄຂແນວໃດໃນການຈັດຕັ້ງ? ນີ້ຄຳຖາມໜຶ່ງ. ໂຕທີສອງເນາະ ເຊື່ອມກັບອັນນັ້ນ ປີ 2023 ເພາະຕົວຈິງພວກເຮົາຢາກຊຸກຍູ້ໄດ໋ໃນການຈັດຕັ້ງປະຕິບັດ ໂດຍສະເພາະໄຊຍະບູລີແທ້ໆ ພວກເຮົາກໍຄິດວ່າໃນປີ 2022 ໃນຈຳນວນຕົວເລກພູດຂອງສູນກາງທີ່ມອບໃຫ້ແຂວງຮັບຜິດຊອບໃນຈຳນວນ 890 ຕື້ ຫວ່າງກີ້ອັນນັ້ນ ເພິ່ນກໍເວົ້າແລ້ວເນາະ ພວກເຮົາບໍ່ບັນລຸໃນຈຳນວນ 100 ກວ່າຕື້ ແຕ່ຕົວຈິງປະມານ 50 ກວ່າຕື້ນີ້ແຫຼະ ຕາມຂ້າພະເຈົ້າຕິດຕາມ. ແຕ່ໃນໄລຍະສະເພາະປີ 2023 ຂ້າພະເຈົ້າຢາກໃຫ້ແຈ້ງຕົວເລກຕົວນີ້ຕື່ມ ບໍ່ອອກນີ້ກໍໄດ້ ເພາະພວກເຮົາຄິດວ່າຈະເອົາຕົວນີ້ເຂົ້າຢູ່ໃນກອງປະຊຸມຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ບ່ວງທີ່ຕິດຕາມຂອງຕົວນີ້ໃນການຈັດຕັ້ງປະຕິບັດ. ຂໍຂອບໃຈທ່ານປະທານ. ເອົາ ເປີດເຂດ 16 ເອົາ. ຂອບໃຈທ່ານປະທານ. ຂໍຮຽນທ່ານປະທານ, ຂ້າພະເຈົ້າຂໍສະເໜີໃຫ້ທ່ານລັດຖະມົນຕີຄົ້ນຄວ້າຄືນກ່ຽວກັບອັນດັດຊະນີເງິນເດືອນຂອງພະນັກງານລັດເນາະ. ກ່ຽວກັບ ຂ້າພະເຈົ້າກໍຊົມເຊີຍທ່ານລັດຖະມົນຕີທີ່ເຫັນເອົາໃຈໃສ່ເລື່ອງກ່ຽວກັບວ່າຈະບອກຂ່າວດີວ່າຈະເພີ່ມເງິນເດືອນອີ່ຫຍັງ, ແຕ່ວ່າຂ້າພະເຈົ້າຢາກໃຫ້ຄົ້ນຄວ້າຄືນກ່ຽວກັບດັດຊະນີເງິນເດືອນແບບວິທະຍາສາດ. ຂ້າພະເຈົ້າເຫັນວ່າເງິນເດືອນປັດຈຸບັນນີ້ ຂ້າພະເຈົ້າກໍເຫັນດີກັບບັນດາທ່ານ ສສ ຫຼາຍທ່ານທີ່ເຫັນວ່າມັນຍັງບໍ່ໄດ້ປະສິດທິພາບ. ເປັນຫຍັງຄືວ່າຈັ່ງຊັ້ນ? ເຮົາສັງເກດເຫັນວ່າແນວນີ້ ຖ້າຄົນຢູ່ໃນຕົວເມືອງນີ້ເນາະ ຖ້າກິນເຂົ້າສາມຄາບນີ້ຈະຕົກຢູ່ຂັ້ນຕ່ຳນີ້ 75,000 ກີບເນາະ, ມີຄ່ານ້ຳມັນລົດຈັກນີ້ມື້ໜຶ່ງ 20,000 ກີບ ກໍຕົກຢູ່ 95,000 ກີບ, ຖ້າຄູນ 30 ມື້ຈະຕົກຢູ່ 2,850,000 ກີບເນາະ. ຖ້າສົມມຸດຄົນທີ່ຢູ່ຕ່າງແຂວງອາດຈະຫຼຸດລົງເຫຼືອ 2 ລ້ານ ຫຼື 2,400,000 ກີບ. ສະນັ້ນ ເວລາທີ່ຈະດັດແກ້ດັດຊະນີເງິນເດືອນນີ້ ໜ້າຄິດວ່າຫຼັງຈາກປີ 2019 ນີ້ຍັງບໍ່ທັນດັດແກ້ເທື່ອ, ຢາກໃຫ້ ຂໍສະເໜີໃຫ້ຄົ້ນຄວ້າດັດແກ້ຄືນ. ຂໍຂອບໃຈທ່ານປະທານ. ເອົາ ເຊີນ ເອົາ. ໂອ້ ລຸກຂຶ້ນເລີຍເນາະ. ເອົາ ເຊີນ. ເຈົ້າ ຂອບໃຈຄະນະປະທານ. ເຂດໃດນະ? ຮຽນຄະນະປະທານ ບັນດາທ່ານທີ່ຊົງກຽດ, ຂ້າພະເຈົ້າ ອາລີ ບົວຈູມ ຈາກເຂດເລືອກຕັ້ງ 12 ແຂວງຄຳມ່ວນ. ຂ້າພະເຈົ້າມີຄຳຖາມໜຶ່ງຕໍ່ກັບທ່ານເນາະ ກ່ຽວກັບ ຜ່ານການຮັບຟັງທ່ານໄດ້ອັນຊີ້ແຈງເມື່ອກີ້ນີ້ແລ້ວ ກ່ຽວກັບການໃຊ້ຈ່າຍຟຸມເຟືອຍທາງດ້ານບໍລິຫານເນາະ, ອັນນີ້ກະເຫັນດີນຳ, ແຕ່ຫາກວ່າຢາກໃຫ້ທ່ານທັງພິຈາລະນາເບິ່ງເນາະ ຕໍ່ກັບວຽກງານບໍລິຫານນີ້ ຕໍ່ກັບຫ່ວງບໍລິຫານນີ້ ຖ້າເຮົາມາເບິ່ງຢູ່ໃນຂັ້ນກະຊວງນີ້ຈະຫຼາຍ, ແຕ່ຂັ້ນແຂວງຫຼຸດລົງມານີ້ຈະໜ້ອຍ, ແຕ່ໄປລົງໄປຮອດຂັ້ນເມືອງ ແຮງໜ້ອຍບາດນີ້. ແຕ່ເຮົາມາເບິ່ງການປະຕິບັດຕົວຈິງຕາມແນວທາງຂອງພາກຂອງລັດເນາະ, ການຜົນສຳເລັດໃນການຈັດຕັ້ງປະຕິບັດຕ່າງໆຫັ້ນ ແມ່ນເຮົາຈະເບິ່ງຢູ່ໃນຂັ້ນທ້ອງຖິ່ນ, ໂດຍສະເພາະແມ່ນຂັ້ນບ້ານ. ຖ້າຫາກວ່າບ້ານປະຊາຊົນໃນແຕ່ລະຂົງເຂດຫັ້ນມີການພັດທະນາ, ສະແດງວ່າປະເທດຊາດນັ້ນຈະເລີນຮຸ່ງເຮືອງຮັ່ງມີເນາະ. ແຕ່ກົງກັນຂ້າມ ຢູ່ໃນບໍລິຫານ ຢູ່ຂັ້ນເມືອງຫັ້ນ ບາງເນາະ ບາງຫ້ອງການ ຫຼືວ່າຫຼາຍຫ້ອງການ ເງິນບໍລິຫານຫັ້ນໜ້ອຍທີ່ສຸດ, ຕົກຢູ່ໃນເດືອນໜຶ່ງມີແຕ່ 300,000 ກີບເນາະ. ຕໍ່ກັບບັນຫາດັ່ງກ່າວຫັ້ນ ພາກສ່ວນເມືອງແຕ່ລະເມືອງນີ້ນະເນາະ ແຕ່ລະຫ້ອງການຫັ້ນ ຈະສາມາດລົງໄປຮອດບ້ານໄດ້ບໍ່ ຖ້າວ່າເງິນບໍລິຫານເຂົາເຈົ້າພຽງແຕ່ 300,000 ກີບເນາະ. ຕໍ່ກັບບັນຫາດັ່ງກ່າວນີ້ ຢາກສະເໜີໃຫ້ທາງລັດຖະບານເນາະ ມີການຄົ້ນຄວ້າພິຈາລະນາແນວໃດເນາະ ຕໍ່ກັບບັນຫາດັ່ງກ່າວ. ຂໍຂອບໃຈ. ເຊີນທ່ານເກດແກ້ວ ເຊີນເດີ. ຂອບໃຈທ່ານປະທານ ຄະນະປະທານ. ຂ້າພະເຈົ້າມີຄຳຖາມຢູ່ ຄືໄດ້ຕັ້ງຄຳຖາມໄປ ຄືມີຄຳເຫັນມື້ວານນີ້ ແລ້ວກໍຍັງໄດ້ຮັບໂທລະສັບຢູ່ ຢາກຖາມ ແລະ ຢາກໄດ້ຮັບຄຳຕອບຈາກທ່ານລັດຖະມົນຕີ ຄືກ່ຽວກັບເລື່ອງລາຍຈ່າຍງົບປະມານປີ 2022 ນີ້ ອັນທີ່ວ່າກອງເດີນທາງ 700 ຕື້ຫັ້ນນະ ມັນຮອດເດືອນ 12 ແລ້ວ ລະຊິເຮັດແນວໃດແທ້? ເພາະວ່າເຂົ້າໃຈວ່າໃນ 700 ຕື້ນີ້ ມັນຢູ່ຫ່ວງຈົດຮັບຈົດຈ່າຍຂອງກະຊວງການເງິນຮັບຜິດຊອບເນາະ, ແຕ່ວ່າຮອດມື້ນີ້ຍັງບໍ່ທັນໄດ້ຈ່າຍຫັ້ນນະ ມັນຄາອັນໃດ? ເຂົາເຈົ້າຢາກຮູ້ເນາະ. ອັນຄຳຖາມທີໜຶ່ງ. ຄຳຖາມທີສອງນີ້ກໍຍັງມີຄົນ ມີທັງຫຼາຍເຂດຖາມວ່າ ເລື່ອງຈ່າຍຄ່ານ້ຳປະປາໄຟຟ້າຂອງດ່ານສາກົນຫັ້ນນະ ແມ່ນຢູ່ຫ່ວງໃດ ຊິຈ່າຍຫ່ວງໃດ? ເພາະວ່າເຂົາເຈົ້າກໍເດືອດຮ້ອນແທ້ໆ. ອັນທີສາມນີ້ ກ່ຽວກັບເລື່ອງການແກ້ໄຂລະບົບສາງຕ່າງໆ ສາງພາສີ ຄືໄດ້ຕາມມາດຕາ 81 ຂອງກົດໝາຍພາສີ ຂໍ້ແນະນຳ 136 ຂອງກົມພາສີຫັ້ນ ກະຊວງການເງິນໄດ້ແກ້ຢ່າງໃດແລ້ວ ກ່ຽວກັບເລື່ອງການແກ້ໄຂເລື່ອງບັນຫາສາງພາງ ແລະ ກ່ຽວກັບເລື່ອງວຽກງານພາສີ? ຂອບໃຈ. ເອົາ ຄືຊິໄດ້ເນາະ ເພາະວ່າບັນດາທ່ານກໍຕອບມາຫຼາຍ ໃຊ້ເວລາ 15 ນາທີ ບັນດາຊັກຖາມຕື່ມ. ເອົາ ໃຫ້ເວລາທ່ານລັດຖະມົນຕີຕື່ມອີກ 15 ນາທີ ຕອບ ອັນໃດຕອບໄດ້ກໍຕາມບົດບາດຂອງຕົນເອງ. ຖ້າວ່າມັນກ່ຽວຂ້ອງກັບພາລະບົດບາດຂອງກະຊວງອື່ນ ກໍຂໍໃຫ້ທ່ານລັດຖະມົນຕີມອບໃຫ້ກະຊວງອື່ນມາຊີ້ແຈງເພີ່ມຕື່ມ. ເອົາ ຂໍເຊີນ. ຂໍຂອບໃຈ ກໍສະແດງຄວາມຮູ້ບຸນຄຸນ ແລະ ກໍເຄົາລົບຄຳຄິດຄຳເຫັນຂອງສະມາຊິກສະພາແຫ່ງຊາດ ທີ່ຕໍ່ຂົງເຂດການເງິນຂອງພວກເຮົາ. ບັນຫາທີໜຶ່ງນີ້ ກ່ຽວກັບກອງທຶນປະກັນສຸຂະພາບ. ປັດຈຸບັນທາງກະຊວງສາທາລະນະສຸກໄດ້ມີການປັບປຸງຄືນ, ທາງກະຊວງເງິນເຮົາຈະເບິ່ງນຳວ່າ ການຈັດສັນບ່ວງຂອງງົບປະມານປະກອບເຂົ້າໃນກອງທຶນປະກັນສຸຂະພາບພຽງພໍຫຼືບໍ່ພຽງພໍນີ້ ຈະຂໍຮັບເອົາໄປເພື່ອໄປປຶກສາຫາລືກັບຄະນະຜູ້ຮັບຜິດຊອບກອງທຶນເນາະ. ອັນນີ້ ສອງນີ້ແມ່ນ ປັດຈຸບັນນີ້ແມ່ນກອງທຶນປະກັນສັງຄົມນີ້ກໍບໍ່ພໍ ງົບປະມານເຮົາກໍຍັງໄດ້ຊ່ວຍໜູນ ຄືປີ 2023 ນີ້ປະມານ 198 ຕື້ ເພື່ອໃຫ້ການເບີກຈ່າຍສະເພາະເງິນບຳນານໃຫ້ພຽງພໍເນາະ. ດັ່ງນັ້ນ ສຳລັບຂັ້ນຕອນການເບີກຈ່າຍເງິນເດືອນນີ້ ຂ້າພະເຈົ້າເຫັນດີຮັບ ທາງກະຊວງເງິນໄດ້ສະເໜີກົນໄກໃໝ່ກັບກະຊວງພາຍໃນແລ້ວ ວ່າຕໍ່ໄປນີ້ຈະບໍ່ໃຫ້ມີ 24 ລາຍເຊັນນີ້ເນາະ. ສະເພາະເງິນເດືອນແມ່ນລັດຖະມົນຕີກະຊວງກ່ຽວຂ້ອງເຈົ້າແຂວງເຊັນໃຫ້ແມ່ນສາມາດປະຕິບັດໄດ້ໂລດ. ຜ່ານມາເຮົາມີຮອດ 24 ລາຍເຊັນເດ້ ເຮັດໃຫ້ການຂໍເບີກຈ່າຍເງິນເດືອນຊັກຊ້າທີ່ສຸດ. ແຕ່ລະປີລະປີ ເດືອນມັງກອນນີ້ແມ່ນຂໍຢືມລ່ວງໜ້າໝົດທຸກແຂວງ ທຸກກະຊວງ ບໍ່ສາມາດປະຕິບັດແຜນລາຍຈ່າຍ. ໃນຕໍ່ໄປພວກເຮົາຈະໃຫ້ລັດຖະມົນຕີເຊັນແລ້ວເນາະ ບໍ່ຈຳເປັນໄປຮອດ 24 ລາຍເຊັນອີກເນາະ. ແຕ່ວ່າ 24 ລາຍເຊັນກໍຍັງບໍ່ຖືກຕ້ອງຢູ່ຜ່ານມາ ເຮັດໃຫ້ຊັກຊ້າຊື່. ອັນນີ້ຂໍຮັບ. ສ່ວນວ່າລາຍເງິນເດືອນທີ່ຢູ່ຫ່າງໄກສອກຫຼີກ ອັນຊັກຊ້າຜ່ານມານີ້ ຄືສະມາຊິກສະພາແຫ່ງຊາດເປັນຫ່ວງ ກະຊວງເງິນກໍໄດ້ຄົ້ນຄວ້າແລ້ວວ່າ ເຖິງຈະບໍ່ມາເອົາກໍຕາມ ພວກເຮົາໃຫ້ເປີດບັນຊີເງິນຝາກໄວ້ ຮອດມື້ແລ້ວພວກເຮົາຈະເອົາເງິນເຂົ້າບັນຊີເງິນຝາກເລີຍ ບໍ່ມາຖອນກໍບໍ່ໃຫ້ມາຕິລັດຖະບານນີ້ ວ່າພວກເຮົາຈະເຮັດແນວນັ້ນ. ສະເພາະອັນບັນດາໂຮງຮຽນປະຖົມ ຫຼື ໂຮງຮຽນທີ່ຫ່າງໄກເນາະ ທີ່ວ່າເຂົາເຈົ້າບໍ່ມີເວລາຈະມາຖອນເງິນຢູ່ເມືອງຫັ້ນເນາະ ອັນນີ້ພວກເຮົາຈະເຮັດແນວນັ້ນ ສຳລັບທິດທາງຕໍ່ໄປ. ແລະ ສຳລັບບັນຫາບໍລິຫານເມືອງນີ້ ກະຊວງເງິນຮັບຮູ້ວ່າໜ້ອຍແທ້ ແຕ່ວ່າໃນຊຸດນີ້ນີ້ ພວກເຮົາ ພາຍຫຼັງທີ່ພວກເຮົາສູ້ຊົນ 2 ປີລຽນຕິດມານີ້ ມີລາຍຮັບເພີ່ມ ມີລາຍຮັບເກີນແຜນນີ້ ຕໍ່ໄປຈະໄດ້ກວດກາຄືນໝົດ ເພື່ອຈັດສັນຄືນໃໝ່ຈາກຮາກຖານຂຶ້ນມາເດ້. ກໍຈະມອບໃຫ້ທາງກອງປະຊຸມສະພາປະຊາຊົນຂັ້ນແຂວງນະຄອນຫຼວງຫັ້ນແຫຼະ ເປັນຜູ້ພິຈາລະນາເນາະ ສຳລັບລາຍຈ່າຍທີ່ຈັດສັນໃຫ້ເພີ່ມເຕີມ. ກະຊວງການເງິນຈະຄົ້ນຄວ້າກົນໄກໂຕນີ້ ເພື່ອໃຫ້ເພີ່ມບໍລິຫານໃຫ້ເມືອງ. ສ່ວນວ່າເງິນສຳລັບແກ້ໄຂໃຫ້ຜູ້ມີຜົນງານນີ້ ອັນນີ້ຂຶ້ນກັບຂະແໜງການກ່ຽວຂ້ອງ ເພິ່ນສະໜອງບັນຊີມາເທົ່າໃດ ກະຊວງເງິນກໍຈັດສັນໃຫ້ເທົ່ານັ້ນເນາະ. ກໍຈະມີຫຼາຍຂັ້ນຕອນຕື່ມ ຕາມຂ້າພະເຈົ້າຮັບຮູ້ວ່າ ການເກັບກຳຂໍ້ມູນຂອງເພິ່ນບາງເທື່ອກະຍັງຫຍຸ້ງຍາກຢູ່ ຈັ່ງໄດ້ມາເທື່ອໜ້ອຍ ໃຫ້ມາ 100 ໃຫ້ 1000 ເຮົາກໍໃຫ້ 1000 ໄດ້ເນາະ. ອັນນີ້ຂໍຮັບປະກັນເນາະ ກໍບໍ່ແມ່ນວ່າລື່ນທ່ານນາຍົກລັດຖະມົນຕີດອກ ແຕ່ວ່າກະຊວງເງິນກັບເສນາທິການກໍສາມາດຈັດສັນໄດ້ ພວກເຮົາກໍມີສາມາດຈັດສັນໄດ້. ອັນນີ້ຂໍໃຫ້ທາງກະຊວງແຮງງານ ສະຫວັດດີການສັງຄົມເປັນຜູ້ຄຳເຫັນຊີ້ແຈງຊະໂຕນີ້ເລື່ອງ ເພາະເພິ່ນເປັນຜູ້ຂຶ້ນບັນຊີເດ້ ເປັນຜູ້ສະໜອງບັນຊີໃຫ້ຂະແໜງການເງິນເນາະ. ສຳລັບການອຸດໜູນນ້ຳມັນນີ້ ກໍສະເໜີແລ້ວນຳ ທາງກະຊວງການເງິນກໍໄດ້ຄົ້ນຄວ້າກັບຄະນະ 36 ວ່າເຮົາຈະສືບຕໍ່ຍົກເວັ້ນອັດຕາອາກອນຊົມໃຊ້ຕໍ່ໄປບໍ່? ນີ້ ກໍໄດ້ມາຄົ້ນຄວ້າວ່າສຳລັບອັດຊັງທຳມະດານີ້ ພວກເຮົາປັດຈຸບັນອັດຕາສູນ ສະເໜີຂຶ້ນເກັບຂຶ້ນ 50 ເປີເຊັນເພີ່ມ. ສຳລັບກາຊວນນີ້ຂໍໃຫ້ປະຕິບັດສູນຢູ່ ແຕ່ວ່າໃນຕອນນີ້ຫຼາຍທ່ານຍັງມີຄຳເຫັນວ່າຍັງບໍ່ທັນເຫັນດີ ຂໍໃຫ້ກະຊວງການເງິນນີ້ ລັດຖະບານນີ້ຄົ້ນຄວ້າແຫຼ່ງອື່ນມາຊົດເຊີຍໂຕນີ້ ຍັງສືບຕໍ່ໃຫ້ແຊກແຊງໄປກ່ອນ ຫຼືວ່າອຸດໜູນໄປກ່ອນເນາະ ຈົນກວ່າພວກເຮົາປັບເຂົ້າໃນສະພາບໃກ້ຄວາມເປັນຈິງຜ່ານມາ. ກະສະເໜີວ່າຍັງຈະໄດ້ສືບຕໍ່ຄົ້ນຄວ້ານະໂຍບາຍນີ້ໄປຕື່ມກ່ອນນີ້ ແຕ່ຈະຫາແຫຼ່ງອື່ນມາທົດແທນ. ສຳລັບກອງທຶນທາງນີ້ ມາຮອດປັດຈຸບັນນີ້ ຖືວ່າເກືອບ 60 ເປີເຊັນແລ້ວ ພວກເຮົາໄດ້ຈົດຮັບຈົດຈ່າຍຜ່ານລະບົບງົບປະມານແລ້ວ ແລະ ກຳລັງດຳເນີນປັດຈຸບັນນີ້ ຄິດວ່າໃນປີ 2022 ນີ້ ມີແຕ່ 21 ຕື້ເທົ່ານັ້ນ ຈະປະຕິບັດບໍ່ທັນ. ສ່ວນວ່າ 680 ປາຍຕື້ນີ້ແມ່ນສາມາດປະຕິບັດທັນ. ຂໍຢືນຢັນວ່າຊັກຊ້ານີ້ແມ່ນຍ້ອນບັນຊີໂຄງການບໍ່ທັນມາຜ່ານຈ້ຳກາຂອງສະພາແຫ່ງຊາດເນາະ. ອັນນີ້ແມ່ນຊ້າໃນໂຕນີ້. ຖ້າໄດ້ໂຕນີ້ ພວກເຮົາສາມາດ ຄິດວ່າຈະປະຕິບັດທັນເນາະ ເພາະມັນຈົດຮັບຈົດຈ່າຍເປັນລາຍຮັບທາງກອງທຶນທາງອັນນີ້. ສະເພາະກອງທຶນທາງນີ້ ຂ້າພະເຈົ້າສະເໜີວ່າ 2023 ນີ້ ພວກເຮົາກະຂຶ້ນແຜນຈັດສັນໄວ້ຢູ່ໃນ 700 ຕື້ຄືເກົ່າເນາະ 700 ຕື້ຄືເກົ່າ. ມີແຕ່ວ່າຈະປະຕິບັດຊ້າຫຼືໄວນີ້ ແມ່ນຂຶ້ນກັບກະຊວງໂຍທາທິການຂົນສົ່ງ ຈະເອົາບັນຊີມາຜ່ານສະພາແຫ່ງຊາດ ຄະນະປະຈຳສະພາແຫ່ງຊາດໄວຫຼືຊ້າເທົ່ານັ້ນເນາະ. ສະເພາະບັນຫາໜຶ່ງທີ່ຫຼາຍທ່ານຕັ້ງບັນຫາວ່າ ການຈັດສັນງົບປະມານລົງທຶນຂອງລັດນີ້ ສະເພາະເບື້ອງງົບປະມານແຫ່ງລັດນີ້ບໍ່ໄດ້ຊ້າ. ຄືປີ 2023 ນີ້ ເຮົາກໍແຈ້ງໃຫ້ໂລດວ່າ 2,300 ຕື້ນີ້ແມ່ນລົງທຶນປົກກະຕິ, 200 ຕື້ນີ້ແມ່ນໄພພິບັດ. ເຮົາເພີ່ມໃຫ້ຈາກປີແລ້ວ 100 ຕື້ເປັນ 200 ຕື້. ນັ້ນ ໂຄງການໃນຕິດພັນກັບໄພພິບັດນີ້ ແມ່ນພວກເຮົາຈັດສັນໃຫ້ 200 ຕື້. ສ່ວນວ່າການສົ່ງເສີມການຜະລິດນີ້ ເບື້ອງກະຊວງເງິນ ແລະ ທະນາຄານແຫ່ງ ສປປ ລາວ ກຳລັງປຶກສາກັນ. ເບື້ອງທະນາຄານຈະສະໜອງ ແຫຼ່ງທຶນຈຳນວນໜຶ່ງຜ່ານງົບປະມານແຫ່ງລັດເນາະ ເພື່ອໄປສົ່ງເສີມອັດຕາດອກເບ້ຍໃຫ້ແກ່ພາກໂຄງການທີ່ຈະສົ່ງເສີມການຜະລິດສິນຄ້າເນາະ. ເວົ້າເບື້ອງຕົ້ນປະມານ ກໍຂໍອະນຸຍາດບໍ່ທັນເປັນທາງການເນາະ ພວກເຮົາຈັດສັນເບິ່ງປະມານ 500 ຕື້ ເພື່ອມາແກ້ໄຂບັນຫາດອກເບ້ຍ ແລະ ໄລຍະການຊຳລະຕົ້ນທຶນ ເພື່ອສົ່ງເສີມໂຄງການຜະລິດສິນຄ້າໃຫ້ເກີດແບບຄົບວົງຈອນ, ລວມທັງສົ່ງເສີມການທີ່ປະເທດເຮົາໄດ້ຈັດເຂົ້າເປັນໜຶ່ງໃນຈຳນວນຫຼາຍປະເທດທີ່ເປັນປະເທດທີ່ໜ້າທ່ອງທ່ຽວ 2023. ອັນນີ້ຊິສຸມໃສ່ສຸມນີ້. ຂະນະນັ້ນຕໍ່ໄປໃນການເຂົ້າສູ່ອັນແຫຼ່ງທຶນຂອງກອງທຶນ SME ແລະ ກອງທຶນຕ່າງໆນີ້ ພວກເຮົາຈະເຮັດໃຫ້ງ່າຍດາຍລົງ. ສະເພາະກອງທຶນ SME ນີ້ ທາງກະຊວງການເງິນກໍໄດ້ຈັດສັນຈາກ 100 ຕື້ເປັນ 200 ຕື້ ເຂົ້າກອງທຶນ SME ເນາະ. ອັນນີ້ກໍຂໍແຈ້ງເບິ່ງການຈັດສັນໃນປີ 2023. ສ່ວນຖາມວ່າ ພວກເຮົາມີເງິນແຮ່ບໍ່? ມີຄຳແຮ່ບໍ່? ມີເງິນຕາແຮ່? ຕອບວ່າມີ, ແຕ່ວ່າຫຼາຍບໍ່ນີ້ກະສ່ຳລະດັບປະເທດຂອງເຮົາເນາະ, ແຕ່ວ່າບໍ່ຕອບບໍ່ໄດ້ຢູ່ນີ້, ແຕ່ວ່າຂໍຕອບເປັນລາຍລັກອັກສອນໃຫ້ທາງຄະນະປະຈຳສະພາແຫ່ງຊາດ. ແຕ່ວ່າພວກເຮົາກໍພະຍາຍາມຈັດສັນ, ພະຍາຍາມສະສົມ, ຄືຂ້າພະເຈົ້າສະເໜີເມື່ອວານນີ້ແຫຼະ, ສະເພາະງົບປະມານເຮົາສະສົມປີໜຶ່ງ 400 ຕື້, ເອົາເຂົ້າຄັງສະສົມເນາະ, ສະສົມໄວ້ແຕ່ລະປີ. ປັດຈຸບັນນີ້ກໍມີແນວຄວາມຄິດ ແລະ ກໍມີຫຼາຍບໍລິສັດທີ່ເຮັດໜ້າທີ່ຂຸດຄົ້ນຄຳເພື່ອສົ່ງອອກຫັ້ນ, ເຂົາກໍຈະສະເໜີວ່າ ຖ້າລັດຖະບານຕ້ອງການຄຳ ເຂົາກໍຈະມອບຄ່າຊັບພະຍາກອນເປັນຄຳໃຫ້ ເພື່ອໃຫ້ລັດເຮົາເອົາເຂົ້າໄປສະສົມ. ນີ້ ອັນນີ້ກໍມີຫຼາຍທາງເລືອກ. ນ້ຳມັນພວກເຮົາກໍເລີ່ມ ພາຍຫຼັງທີ່ເຮົາພົບບັນຫາແລ້ວ ກໍເລີ່ມມີການສະສົມ. ເຂົ້ານີ້ກໍໄດ້ມີການສະສົມເນາະ, ຖືວ່າ ກໍສາມາດສ່ຳປະເທດພວກເຮົານີ້ແຫຼະ ຄວາມສາມາດການສະສົມ, ແຕ່ບໍ່ສາມາດຈະເປີດເຜີຍໄດ້, ຂໍອະໄພນຳທັງ ແລະ ສຳລັບ GDP ບໍ່, ລາຍຮັບງົບປະມານບໍ່ນີ້ ກໍຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ການນຳພາຂອງຄະນະມະຫາສູນກາງພັກ, ສະພາແຫ່ງຊາດ, ລັດຖະບານ ທີ່ເຕົ້າລວມຄວາມສາມັກຄີພາຍໃນທັງເຮົາທັງໝົດ, ລະດົມກຳລັງແຮງສັງລວມຂອງປະເທດ, ເສີມຂະຫຍາຍນ້ຳໃຈຮັກຊາດ, ຄວາມເສຍສະຫຼະຕ່າງໆນີ້ ຂ້າພະເຈົ້າເຊື່ອໝັ້ນວ່າໄດ້. ໝົດທຸກຄົນຕ້ອງເຮັດ, ຕ້ອງໄດ້ຊ່ວຍກັນ, ທ້ອງຖິ່ນສູນກາງເປັນອັນດຽວກັນ.